ນາຍົກລັດຖະມົນຕີພົບປະໂອ້ລົມ ແລະ ໃຫ້ທິດຊີ້ນຳຕໍ່ການນຳຫຼັກແຫຼ່ງແຂວງບໍລິຄຳໄຊ. ວັນທີ 20 ມິຖຸນາ 2025 ທີ່ຫ້ອງວ່າການແຂວງບໍລິຄຳໄຊ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍຄະນະ ໄດ້ພົບປະພະນັກງານຫຼັກແຫຼ່ງຂອງແຂວງບໍລິຄຳໄຊ, ເຊິ່ງໄດ້ຮັບຟັງການລາຍງານບາງຜົນສຳເລັດການຈັດຕັ້ງປະຕິບັດວຽກງານຂອງແຂວງ 6 ເດືອນຕົ້ນປີ 2025 ໂດຍທ່ານ ສອນທະນູ ທຳມະວົງ ເຈົ້າແຂວງບໍລິຄຳໄຊ, ເຊິ່ງເຫັນວ່າທົ່ວແຂວງຍັງສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດຂະຫຍາຍຕົວ 5 ສ່ວນຮ້ອຍ, ລາຍຮັບສະເລ່ຍໃສ່ຫົວຄົນໄດ້ 1,950 ໂດລາສະຫະລັດຕໍ່ປີ, ການເກັບລາຍຮັບເຂົ້າງົບປະມານໄດ້ 1,684 ຕື້ກວ່າກີບ, ເທົ່າກັບ 77 ສ່ວນຮ້ອຍຂອງແຜນການປີ, ແຜນລາຍຮັບປະຕິບັດໄດ້ 45 ສ່ວນຮ້ອຍຂອງແຜນການປີ, ການຜະລິດເຂົ້ານາແຊງ 1,500 ກວ່າເຮັກຕາ, ໄດ້ຜົນຜະລິດ 6,000 ກວ່າໂຕນ, ເທົ່າກັບ 77 ສ່ວນຮ້ອຍຂອງແຜນການ, ສາມາດສົ່ງອອກຢາພາລາໄດ້ 55 ພັນກວ່າໂຕນ, ມູນຄ່າເກືອບ 86 ລ້ານໂດລາສະຫະລັດ, ສົ່ງອອກມັນຕົ້ນໄດ້ 200,000 ກວ່າໂຕນ, ມູນຄ່າເກືອບ 32 ລ້ານໂດລາສະຫະລັດ. ການປະຕິບັດບັນດາຄາດໝາຍຕົວຊີ້ວັດດ້ານການພັດທະນາໃນຂົງເຂດສຶກສາ ສາມາດບັນລຸຕາມຄາດໝາຍ, ແຕ່ຍັງບໍ່ມີຄວາມທ້າທາຍ ເປັນຕົ້ນ ອັດຕາການປະລະການຮຽນຂອງນັກຮຽນຊັ້ນຕ່າງໆ, ພື້ນຖານໂຄງລ່າງຈຳນວນໜຶ່ງຖືກອຸທົກກະໄພ, ຊຸດໂຊມ, ຄູສອນບໍ່ພຽງພໍ, ໂດຍສະເພາະສາຍທຳມະຊາດ. ສຳລັບດ້ານສາທາລະນະສຸກໂດຍພື້ນຖານ, ປະຊາຊົນສາມາດເຂົ້າເຖິງທຸກເມືອງ ແລະ ບ້ານ ກໍສາມາດເຂົ້າເຖິງໃນອັດຕາສ່ວນສູງ. ທົ່ວແຂວງມີຄອບຄົວພົ້ນທຸກກວມ 97 ສ່ວນຮ້ອຍ, ບ້ານພົ້ນທຸກກວມ 94 ສ່ວນຮ້ອຍ ແລະ ບ້ານພັດທະນາກວມ 80 ສ່ວນຮ້ອຍ. ໂອກາດນີ້ນາຍົກລັດຖະມົນຕີກໍໄດ້ມີຄຳເຫັນເຈາະຈີ້ມຕື່ມບາງດ້ານ ເພື່ອໃຫ້ຂະແໜງການກ່ຽວຂ້ອງຂອງແຂວງລາຍງານເພີ່ມເຕີມ ເປັນຕົ້ນ ສະພາບການຄຸ້ມຄອງໂຄງການລົງທຶນໃນຂະແໜງບໍ່ແຮ່, ສະພາບການຄຸ້ມຄອງ ແລະ ກໍ່ສ້າງປັບປຸງເສັ້ນທາງພາຍໃນແຂວງ, ລວມທັງແຜນການສ້າງທາງດ່ວນວຽງຈັນ-ຮ່າໂນ້ຍ, ການແກ້ໄຂບັນຫາຂາດເຂີນຄູສອນ, ການຄຸ້ມຄອງການນຳເຂົ້າ ແລະ ສົ່ງອອກສິນຄ້າ, ລວມທັງການສົ່ງເສີມການຜະລິດ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ. ຫຼັງຈາກນັ້ນ, ທ່ານນາຍົກລັດຖະມົນຕີກໍໄດ້ໃຫ້ກຽດມີຄຳເຫັນພົບປະໂອ້ລົມຕໍ່ຜູ້ເຂົ້າຮ່ວມ, ໂດຍໄດ້ຍົກໃຫ້ເຫັນສະພາບຄວາມຫຍຸ້ງຍາກ ແລະ ຜົນກະທົບຕ່າງໆ ຈາກປັດໄຈພາຍໃນ ແລະ ຕ່າງປະເທດ ຕໍ່ການພັດທະນາເສດຖະກິດສັງຄົມຂອງປະເທດເຮົາ, ລວມເຖິງຄວາມພະຍາຍາມ ແລະ ເອົາໃຈໃສ່ຂອງສູນກາງ, ລັດຖະບານ ແລະ ບັນດາອົງການປົກຄອງທ້ອງຖິ່ນ ຕໍ່ກັບການແກ້ໄຂບັນຫາຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເພື່ອເຮັດໃຫ້ປະເທດເຮົາສືບຕໍ່ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ຄວາມເຄັ່ງຕຶງທາງດ້ານເສດຖະກິດການເງິນຄ່ອຍໆຜ່ອນຄາຍລົງເປັນກ້າວໆ, ບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີພາກພື້ນ ແລະ ສາກົນ ກໍນັບມື້ພົ້ນເດັ່ນຫຼາຍຂຶ້ນ. ນອກນັ້ນ, ທ່ານຍັງສະເໜີແຜນວຽກຈຸດສຸມຂອງລັດຖະບານປີ 2025 ໂດຍສະເພາະແຜນສູ້ຊົນຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໃຫ້ປາກົດຜົນເປັນຈິງ, ລວມທັງການສະເຫຼີມສະຫຼອງ 3 ວັນປະຫວັດສາດຂອງຊາດໃນປີ 2025 ໃຫ້ເປັນຂະບວນການຟົດຟື້ນກວ້າງຂວາງ, ມີເນື້ອໃນ ແລະ ສຳເລັດຕາມແຜນທີ່ວາງໄວ້. ອັນສຳຄັນ, ທ່ານນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ເອົາໃຈໃສ່ໃນຕໍ່ໜ້າຕື່ມບາງດ້ານ ເປັນຕົ້ນ ສືບຕໍ່ປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ແກ້ໄຂປາກົດການຫຍໍ້ທໍ້ຕ່າງໆໃນສັງຄົມໃຫ້ຫຼຸດໜ້ອຍຖອຍລົງ, ສືບຕໍ່ຊຸກຍູ້ສົ່ງເສີມການຜະລິດສະບຽງອາຫານ ແລະ ເປັນສິນຄ້າໃຫ້ຫຼາຍຂຶ້ນ ເພື່ອທົດແທນການນຳເຂົ້າສິນຄ້າ, ສືບຕໍ່ຈັດສັນທີ່ດິນ, ສ້າງອາຊີບຄົງທີ່ ແລະ ຈັດສັນທີ່ຢູ່ອາໄສໃຫ້ປະຊາຊົນ ເພື່ອປັບປຸງຊີວິດການເປັນຢູ່ຂອງເຂົາເຈົ້າໃຫ້ນັບມື້ດີຂຶ້ນ. ເອົາໃຈໃສ່ວຽກງານສະຖິຕິ ແລະ ກຳຮາກຖານໃຫ້ດີ, ມີຄວາມຖືກຕ້ອງ, ໂດຍສະເພາະຂໍ້ມູນພົນລະເມືອງ, ທ່າແຮງ, ຂໍ້ຈຳກັດ ແລະ ສິ່ງທ້າທາຍຕ່າງໆ, ສືບຕໍ່ຈັດຕັ້ງຜັນຂະຫຍາຍດຳລັດວ່າດ້ວຍລົດຂອງລັດເຂົ້າສູ່ລວງເລິກ ໃຫ້ໄດ້ຮັບໝາກຜົນຫຼາຍກວ່າເກົ່າ, ສືບຕໍ່ຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມຄາດໝາຍທີ່ວາງໄວ້, ທັງຈຳກັດການຮົ່ວໄຫຼຂອງງົບປະມານ, ຫັນການເກັບລາຍຮັບສູ່ທັນສະໄໝໃຫ້ຫຼາຍຂຶ້ນ ແລະ ປະຕິບັດແຜນລາຍຈ່າຍຢ່າງເຄັ່ງຄັດ ບົນພື້ນຖານປະຢັດມັດທະຍັດ ແລະ ວຽກງານມີປະສິດທິຜົນ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິຂອງຄະນະບໍລິຫານງານສູນກາງພັກ, ໂດຍສະເພາະການສ້າງຕັ້ງຕາແສງຢູ່ບັນດາທ້ອງຖິ່ນທີ່ມີເງື່ອນໄຂແລ້ວ, ລວມທັງການປັບປຸງກົງຈັກການຈັດຕັ້ງໃຫ້ເປັນເອກະພາບຕາມສາຍຕັ້ງຂອງສູນກາງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ໃຫ້ປາກົດຜົນເປັນຈິງ, ກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໃຫ້ມີຄວາມພ້ອມຮອບດ້ານ, ເໝາະສົມກັບເງື່ອນໄຂຕົວຈິງຂອງແຂວງ, ບົນພື້ນຖານປະຢັດມັດທະຍັດ, ເປັນຂະບວນການຟົດຟື້ນ, ມີເນື້ອໃນເລິກເຊິ່ງ, ປຸກລະດົມໄດ້ຈິດໃຈປະຕິວັດ ແລະ ການມີສ່ວນຮ່ວມຂອງທົ່ວສັງຄົມ.